ສະບາຍດີທຸກທ່ານ, ມື້ນີ້ຈະມາແນະນຳວິທີການນຳໃຊ້ເຄື່ອງດູດຂີ້ສະເຫຼດແບຣນຢູແວວ ທີ່ວ່າເປັນເຄື່ອງອໍຣິຈິນໍໂຮງງານສົ່ງມາໂດຍກົງເນາະ. ໂຕນີ້ນີ້ຈະເປັນເຄື່ອງອໍຣິຈິນໍຜະລິດໃໝ່ໆເດີ. ວັນເດືອນປີທີ່ຜະລິດຂອງມັນແມ່ນ ມາສັງເກດເລີຍບ່ອນຜະລິດນີ້ເຫັນບໍ່? ປີ 2024 ເດືອນ 10 ເນາະ, 2-3 ເດືອນຫຼັງນີ້ຜະລິດໃໝ່ໆ ວັນທີ 17 ນີ້ເດ້. ເຄື່ອງມີແຕ່ເຄື່ອງໃໝ່ໆເດີ ຖ້າວ່າເປັນຂອງອັນນະ ເຈົ້າຂອງແບຣນໂດຍກົງເນາະ ຈາກໂຮງງານອໍຣິຈິນໍແທ້ໆ. ເຮົາຈະສັງເກດເລີຍ ຂະໜາດວ່າແກັດເຮົາກໍຍັງເຫັນສະຕິກເກີກໍເປັນຂອງຢູແວວເບິດເລີຍ ເຫັນບໍ່? ຈະເປັນເຄື່ອງໃໝ່ໆ ຈະບໍ່ມີເຄື່ອງຄ້າງສາງເນາະ. ຟັງຊັນອີ່ຫຍັງຕ່າງໆ ສ່ວນໃຫຍ່ແລ້ວເຮົາຈະເຫັນເປັນພາສາຈີນເນາະເດ້. ໂຕນີ້ລຸ້ນທີ່ຜະລິດມາຂາຍຢູ່ຕ່າງປະເທດ ແມ່ນເຮົາສາມາດຊອກເບິ່ງໄດ້ເນາະ ເປັນລຸ້ນ 7E-4 ນີ້. ດຽວເຮົາມາເບິ່ງຂອງຈາກໂຮງງານອໍຣິຈິນໍແທ້ໆນີ້ ເຂົາມີຫຍັງມາໃຫ້ແດ່. ທຳອິດເນາະ ໂຕນີ້ຈະເປັນຝາບ່ອນກອງເດີ ໂຕນີ້ນີ້ເປັນປ້ຳບ່ອນກອງ ເຂົາເອີ້ນວ່າບ່ອນກອງ ບ່ອນອັນນີ້ນີ້ ນີ້ຈະແຖມມາສອງອັນເນາະ ແຖມມາສອງອັນ. ແລ້ວໂຕທີ່ອັນນະໃຊ້ແທ້ແມ່ນໂຕນີ້ ເຫັນບໍ່? ເວລາເຮົາໃຊ້ດົນໄປ ເຮົາສາມາດປ່ຽນໂຕນີ້ເຂົ້າໃສ່ເນາະ. ຈະເປັນອັນນີ້ຖົງໜຶ່ງ. ຢູ່ດ້ານໃນນີ້ມັນຈະມີຟິວເນາະ. ລຸ້ນນີ້ມັນຈະຕ້ອງໃຊ້ຟິວ ຟິວແຖມມາສອງອັນເດີ. ຟິວແຖມມາ ຟິວແມ່ນຢູ່ໝ່ອງໃດ? ແມ່ນຢູ່ໝ່ອງນີ້ເດີ. ນີ້ນະ ເຮົາຫັນອອກມາ ມັນຈະມີຟິວຢູ່ດ້ານໃນຫັ້ນ. ດົນໄປເຮົາສາມາດປ່ຽນໄດ້ ເວລາຟິວມັນຂາດນະ ເຮົາໃສ່ໄດ້. ອັນນີ້ສະກົວມາສອງອັນ ຢູ່ໃນຖົງນີ້. ບາດນີ້ເຮົາມາເບິ່ງສາຍໄຟເນາະ. ລຸ້ນນີ້ງ່າຍ ສາຍໄຟເປັນປັກສຽບສອງຮູແບບນີ້ ສຽບໄດ້ເລີຍເນາະ. ໄຟ 220 ໂວນ ສຽບໄດ້ເລີຍສາຍໄຟ. ແລ້ວໂຕຕໍ່ມາກໍຈະເປັນໂຕສຽບອິນເອົາ ລະຫວ່າງເຄື່ອງເຂົ້າມາຫາເຕົ້າແກ້ວນີ້ນະ. ນີ້ຖົງນີ້ ດຽວຊິໃສ່ໃຫ້ເບິ່ງ. ແລ້ວໂຕນີ້ເປັນໂຕໜີບສາຍເນາະ ໜີບສາຍເພື່ອຕິດກັບເສື້ອ ເວລາໃຊ້ໂຕຈິງ ເວລາເຮົາດູດເສມຫະ ດູດຂີ້ສະເຫຼດເນາະ ເອົາໂຕນີ້ຫັ້ນເກາະໃສ່ອັນທໍ່ກໍໄດ້. ຖ້າໃຜບໍ່ໃຊ້ກໍບໍ່ເປັນຫຍັງ ໂຕນີ້ເຂົາແຖມມາໃຫ້. ແລະທໍ່ນີ້ແມ່ນທໍ່ຕໍ່ອອກມາຈາກເຄື່ອງເພື່ອມາຫາທໍ່ດູດເນາະ ເພື່ອມາຫາທໍ່ດູດເສມຫະ ໂຕນີ້ນີ້ ທໍ່ໃຫຍ່ນີ້. ແລະອີກອັນໜຶ່ງ ໂຕນີ້ຈະເປັນທໍ່ດູດເສມຫະເນາະ ມັນຈະມີເບີແຖມມານີ້ຈະເປັນເບີ 12 ເດີ. ຖ້າວ່າເດັກນ້ອຍນີ້ໃຊ້ປະມານເບີ 7 ເບີ 8 ເນາະ ອັນນີ້ເປັນເບີ 12 ດຽວເອົາມາໃຫ້ເບິ່ງ. ລຸ້ນນີ້ຈະແຖມມາ 10 ທໍ່ເນາະ ເພາະວ່າເຂົາສັ່ງ 10 ທໍ່ເດ້ ແຖມມາ. ອັນນີ້ເປັນທໍ່ດູດ ໂດຍທີ່ວ່າມັນມີບ່ອນຄວບຄຸມຢູ່ນີ້ເນາະ ມີບ່ອນຄວບຄຸມຢູ່ນີ້. ທໍ່ດູດໂຕນີ້ແມ່ນໃຊ້ເທື່ອດຽວແລ້ວໄດ້ຖິ້ມເລີຍໂຕນີ້. ແມ່ນໃຊ້ເທື່ອດຽວໄດ້ຖິ້ມເນາະ ໃຊ້ຖິ້ມ ໃຊ້ແລ້ວກໍຖິ້ມເລີຍ ໃຊ້ແລ້ວກໍຖິ້ມເລີຍ. ທໍ່ໂຕນີ້ມີຢູ່ 10 ທໍ່ ມາພ້ອມກັບເຄື່ອງ. ໃຫ້ມາເບິ່ງໂຕນີ້ກ່ອນ ເຫັນນະ ໃຫ້ເບິ່ງຕູ້ແກ້ວ ເຮົາຈະເຫັນເລີຍວ່າ 1000 ມິນລີລິດນະ. ເວລາເຮົາໃຊ້ງານ ເຮົາຕ້ອງໃສ່ນ້ຳເດີ ໃສ່ນ້ຳເຂົ້າໄປ ບໍ່ໃຫ້ກາຍຂີດແດງນີ້ເນາະ ບໍ່ໃຫ້ກາຍຕົວຂີດແດງນີ້ ໃສ່ນ້ຳເຂົ້າໄປຢູ່ນີ້ນະ ແລ້ວກໍຕັ້ງເຂົ້າໄປ. ວິທີການໃຊ້ງານກໍຄືເຮົາຕ້ອງເອົາໂຕນີ້ມານີ້ ໂຕນີ້ນີ້ສັງເກດໂລດ ມັນຈະມີຕົວໜັງສືຂຽນຢູ່ນີ້ເນາະ. ອັນນີ້ອິນນີ້ ອິນ ໃຫ້ຈື່ວ່າດ້ານອິນລະແມ່ນເຂົ້າໄປຫາເຄື່ອງໃຫຍ່. ເຮົາກໍສຽບເລີຍ ສຽບຕົວທີ່ມັນດ້ານອິນ ດ້ານນີ້ມັນເປັນເອົາເດ້ ເອົາຕົວນີ້ເນາະ ດ້ານເອົານີ້ອອກນອກ ອັນຕົວອິນນີ້ເຂົ້າໄປຫາເຄື່ອງໃຫຍ່. ເຄື່ອງໃຫຍ່ມັນຈະມີບ່ອນສຽບລົງແນວນີ້ ນີ້ເນາະ ສຽບລົງໄປແນວນີ້. ເວລາເຮົາໃສ່ ນີ້ອິນເນາະ ເຮົາຈະເຫັນເອົາຢູ່ທາງນອກ ເອົານີ້ເອົາມາສຽບເຂົ້າຕົວດ້ານນອກ ເຮົາຈະເຫັນຄຳວ່າຂຽນເອົາເນາະ. ມັນຈະກົງກັນຂ້າມກັບຕົວທີ່ມີຮູບຄົນເດີ ຢ່າສຽບເຂົ້າຕົວມີຮູບຄົນເດີ. ເຮົາສຽບເຂົ້າຕົວທີ່ວ່າອີກຕົວໜຶ່ງເນາະ ທີ່ມັນວ່າເອົານີ້ ສຽບເຂົ້າໄປແບບນີ້. ບາດນີ້ປະກອບທໍ່ເຄິ່ງກາງ ແມ່ນທໍ່ຕົວນີ້ ເອົາອອກມາ ເຮົາສຽບເຂົ້າຕົວທີ່ມີຮູບຄົນເດີ ຕົວນີ້ເດີ ເຮົາເອົາສົ້ນໜຶ່ງສຽບເຂົ້າຕົວທີ່ມີຮູບຄົນ. ນີ້ ເອົາທໍ່ຕົວນີ້ ທໍ່ຕົວທີ່ຂ້ອຍເວົ້າໃຊ້ເທື່ອດຽວແລ້ວຖິ້ມນີ້ເນາະ ທໍ່ຕົວນີ້ມາ ທໍ່ຕົວນີ້ມາແລ້ວແມ່ນຈະໃຊ້ໝ່ອງນີ້ເນາະ ໝ່ອງນີ້ສຽບເຂົ້ານີ້ ສຽບເຂົ້ານີ້ເດ້ ແລ້ວມັນກໍມີບ່ອນຄຸມຢູ່ບ່ອນນີ້ເນາະ ສຽບເຂົ້ານີ້. ແລ້ວສົ້ນມັນນີ້ເປັນໂຕທີ່ເອົາໄປແຍ່ເຂົ້າເພື່ອວ່າດູດເສມຫະ ດູດຂີ້ສະເຫຼດເນາະ ຕົວນີ້ໃນທາງດ້ານສົ້ນມັນນີ້ເດ້. ເຮົາຈະໃຊ້ເປັນລັກສະນະແບບນີ້ ໃຊ້ຕົວນີ້ເປັນຕົວຄວບຄຸມເນາະ. ບາດນີ້ປັກສຽບ ສຽບໄຟ ບ່ອນນີ້ເປັນບ່ອນສຽບໄຟ ໃສ່ນີ້ເຂົ້າໄປ ສຽບເຂົ້າແໜ້ນໆເນາະ. ແລ້ວກໍໄປສຽບໃສ່ປັກສຽບ. ສັງເກດເດ້. ບັດນີ້ເຮົາກໍມາເບິ່ງເປີດປິດແມ່ນຢູ່ນີ້ເດີ ສະວິດເປີດປິດ. ໂຕນີ້ແມ່ນໂຕອັນນ່າ ປັບຄອຍປັບແຮງເນາະ ປັບຄວາມດັນຄອຍ ຫຼືວ່າແຮງ ອັນນີ້. ການໃຊ້ງານຕົວຈິງເນາະ ຖ້າວ່າໂຕນີ້ເປັນໂຊນທີ່ວ່າດູດເດ້ ເຮົາຊິໃຊ້ດູດ ເຮົາກໍເປີດ. ອັນນີ້ໃຫ້ປັບຕາມອັນນ່າ ເຮົາຢາກໃຫ້ມັນຄອຍມັນແຮງ ປັບໄດ້ເດີ ໂຕນີ້ເດີ ແລ້ວກໍຈຸ່ມລົງນີ້ ຫຼືວ່າເວລາເຮົາດູດເສມຫະ ເຫັນບໍ່ ດູດຕົວຈິງແຮງເນາະ. ອັນນີ້ຂ້ອຍປັບແຮງເດ້ ເຂັມຄວາມດັນມັນກໍຂຶ້ນ ເຫັນບໍ່ ເຂັມຄວາມດັນມັນຂຶ້ນເລີຍເດ້ ຄວາມແຮງເນາະ. ພໍດີຂ້ອຍເປີດແຮງຫຼາຍ ປິດ ວິທີປິດ. ແຕ່ວ່າໃຫ້ລະວັງເນາະ ເຮົາໃຊ້ຫັ້ນນະ ເຮົາໃຊ້ງານຕົວຈິງອະ ຢ່າໃຫ້ຄວາມດັນມັນນີ້ຫັ້ນກາຍຂຶ້ນໄປຮອດຂີດແດງເນາະ ກາຍຂຶ້ນໄປຫຼາຍບໍ່ໄດ້ເດີ ຮອດຂີດແດງລະ ເພາະມັນຈະມີຕົວຢູ່ນີ້ ມັນເວົ້າວ່າຄວາມດັນໃຫຍ່ສຸດນີ້ບໍ່ໃຫ້ຮອດອັນ ຄວາມດັນໃຫຍ່ສຸດຈະແມ່ນ 85 ບວກຂຶ້ນໄປເນາະ. 85 ນີ້ໝາຍຄວາມວ່າ 8 ຈຸດປາຍຂຶ້ນມາເທິງ ບ່ອນຂີດແດງຫັ້ນເນາະ ເພາະວ່າຕົວນີ້ມັນເປັນກິໂລປາສການ ຕົວນີ້ເປັນເມກາປາສການນະ ມັນຈະຕ່າງກັນ. ບັດນີ້ເວລາເຮົາເອົານ້ຳອອກ ເຮົາກໍມີແຕ່ເອົານີ້ອອກນະ ປົດນີ້ອອກ. ເວລາເຮົາເອົາໄປອະນາໄມຫັ້ນນະ ບໍ່ໃຫ້ລ້າງເດີ ບໍ່ໃຫ້ລ້າງກໍໄດ້ເນາະ ຕົວນີ້ນີ້ເນາະ ບໍ່ໃຫ້ລ້າງກໍໄດ້ ແຕ່ວ່າພວກທໍ່ພວກຫຍັງນີ້ຕ້ອງລ້າງ. ໂຕທີ່ເປັນທໍ່ນີ້ແມ່ນຖິ້ມເລີຍເດີ ໂຕນີ້ນີ້ແມ່ນໃຊ້ເທື່ອດຽວເນາະ ໂຕນີ້ໃຊ້ເທື່ອດຽວນະ. ວິທີແກະອອກ ວິທີອອກກໍເຮົາກໍປົດທໍ່ນີ້ຂຶ້ນເນາະ ປົດເອົາທໍ່ນີ້ອອກ ໂຕນີ້ກໍປົດເດ້ ອັນນີ້ກໍຖອດອອກມາເດ້. ຊິຍາກອີ່ສັງ ນີ້ກໍໄຂຝາເນາະ ເຮົາກໍໄປຖອກຖິ້ມ ລ້າງເດ້ ເດ້. ມັນເປັນອັນໂຖຢາງຊື່ນະ ບໍ່ແມ່ນແກ້ວຊ້ຳ ໂຕນີ້ນີ້ເດ້. ມັນຈະມີບ່ອນບອກ ມັນມີຂີດແດງຫ້າມໄວ້ ບໍ່ໃຫ້ໃສ່ເກີນຫັ້ນນະ. ນີ້ ໃຊ້ງ່າຍໆເດີ ເກັບໄວ້ກໍຖອດໄວ້ກໍໄດ້ ອັນນີ້ຖອດໄວ້. ແຕ່ວ່າເວລາເອົາໄວ້ຫັ້ນຕ້ອງຖອດປັກສຽບຖອດຫຍັງເດີ ເວລາເກັບເຄື່ອງໄວ້ບໍ່ໃຫ້ສຽບປັກສຽບຄາຢູ່ນີ້ ມັນສ່ຽງເຮັດໃຫ້ເຄື່ອງໄໝ້ເຄື່ອງເສຍເນາະ. ເພາະບ້ານເຮົາອາກາດຮ້ອນ. ນີ້ ຖອດປັກສຽບອອກເດ້ ຮຽບຮ້ອຍ. ໂຕນີ້ເນາະ ໃຊ້ແລ້ວມັນໄດ້ ໃຊ້ເທື່ອໜຶ່ງແລ້ວໄດ້ຖິ້ມເລີຍ ແຕ່ລະທໍ່ລະທໍ່ຢູ່ນີ້. ໂຕນີ້ສາມາດທີ່ຈະສັ່ງເສີມໄດ້ ເສີມມາໃສ່ໄດ້ເນາະ. ມັນຈະມີແບບກ່ອງລະ 10 ທໍ່ 20 ທໍ່ 30 ທໍ່ ຈັ່ງຊີ້ນີ້ ກໍແລ້ວແຕ່ເຮົາໃຊ້ງານ. ຖ້າເຮົາໃຊ້ງານນັ້ນຫຼາຍ ເຮົາກໍສັ່ງຫຼາຍ. ນີ້ເປັນຂອງ Uwell ຂອງເຈົ້າຂອງແບຣນແທ້ເລີຍ ສົ່ງມາໃຫ້ເຮົາ. ຮຽບຮ້ອຍເນາະ.